ສະບາຍດີ ສະບາຍດີເນາະ. ມື້ນີ້ລາວຊອບແວດ.ເອເຊຍ ເຮົາຈະມາອະທິບາຍກ່ຽວກັບປຶ້ມຄູ່ມື ຫຼືວ່າໄຟລ໌ເອກະສານທີ່ເຮົາເອົາລົງຈຳໜ່າຍຫັ້ນເນາະ. ກໍຄືວ່າຫຼາຍຄົນຄາຂ້ອງໃຈ ກໍຄືວ່າຢາກເຫັນໄຟລ໌ ຫຼືວ່າຢາກເຫັນອັນໂຕຈິງເນາະ ຂອງໄຟລ໌ຫັ້ນເນາະ. ກໍຄືວ່າດຽວນີ້ເຮົາແມ່ນວ່າຢູ່ໃນນີ້ ໄຟລ໌ຂອງເຮົາ ເຮົາຈະເກັບໄວ້ຢູ່ໃນນີ້ ຢູ່ໃນ Book and Software ນີ້ເນາະ. ຢູ່ໃນຊຸດໜຶ່ງນີ້ມັນຈະມີໂປຣແກຣມເນາະ ກ່ຽວກັບການອອກປີ້ ແລ້ວກໍມີໂປຣແກຣມຂາຍປຶ້ມ ແລ້ວກໍມີຂາຍຊີດີ ມີຂາຍປຶ້ມ ຂາຍຊີດີ ແລ້ວກໍມີ Connect ແລ້ວກໍມີ Dictionary ເນາະ ວັດຈະນານຸກົມ ມັນກໍມີໂປຣແກຣມຮ້ານມິນິມາດ ແລ້ວກໍມີຂາຍໂທລະສັບເນາະ ແລ້ວກໍຈະມີຫຼາຍໆອັນຢູ່ໃນນີ້ ແລ້ວກໍຈະມີໂຕຂາຍສົ່ງຂາຍຍ່ອຍ ແລ້ວກໍມີໂປຣແກຣມຮ້ານຂາຍຄອມພິວເຕີເນາະ. ແລ້ວຢູ່ໃນນີ້ມັນກໍ ຢູ່ໃນພາດນີ້ມັນກໍຈະມີເປັນໂປຣເຈັກເນາະ ໂປຣເຈັກກ່ຽວກັບການຂຽນບົດຈົບສັ້ນເນາະ ບໍ່ວ່າຈະເປັນອັນກ່ຽວກັບໂປຣແກຣມຂອງເຫຼັ້ມບໍ່ເນາະ ໂທລະພາບບໍ່ ຫຼືວ່າໂປຣແກຣມຫຍັງເນາະ ທີ່ມັນເປັນໄຟລ໌ເອກະສານທີ່ວ່າເຮົາຂຽນບົດຈົບສັ້ນເນາະ ຫຼືວ່າມັນຈະມີບົດທີ 1 ຮອດບົດທີ 5 ເນາະ ມີຮອດບົດທີ 1 ຮອດບົດທີ 5 ຫຼືວ່າຮ້ານອາຫານບໍ່ເນາະ ມັນກໍຈະມີເນາະ ບົດທີ 1 ຮອດບົດທີ 5 ເຮົາສາມາດນຳໄປປະຍຸກໃຊ້ວ່າ ສາມາດໄປພັດທະນາກ່ຽວກັບການຂຽນບົດ ເອົາເປັນແບບຢ່າງໃນການຂຽນບົດເນາະ ເຮົາສາມາດມີເນາະ ເຮົາສາມາດອອກແບບຫຍັງຕ່າງ ແລ້ວກໍຈະມີການອອກແບບບົດທີ 1 ຮອດບົດທີ 5 ພຸ້ນເນາະ ແຕ່ລະອັນ ແຕ່ລະອັນນີ້ເນາະ ກໍຄືມັນຈະມີພາກທິດສະດີ ມັນມີພາກປະຕິບັດ ໃນພາກປະຕິບັດກໍຈະມີອັນໂປຣແກຣມເນາະ ຢູ່ໃນນີ້ເນາະ ແລ້ວກໍຈະມີ ມັນມີຫຼາຍໆອັນເນາະ ບໍ່ວ່າຈະເປັນເກັດທົວບໍ່ ຫຼືວ່າໂປຣແກຣມຂາຍສົ່ງຂາຍຍ່ອຍເນາະ ກໍມັນຈະທິດສະດີ ມັນກໍຈະມີຢູ່ນີ້ ເຮົາກໍຈະມີຢູ່ນີ້ ຈະມີທິດສະດີໂປຣແກຣມຂາຍສົ່ງຂາຍຍ່ອຍເນາະ ມັນກໍຈະມີ ອັນນີ້ເປັນທິດສະດີ ກໍແມ່ນເຮົາຂຽນໃສ່ນີ້ທິດສະດີ ມີນັບຕັ້ງແຕ່ PowerPoint ມີຫຍັງກໍມີໝົດເນາະ. ບາດນີ້ພາດ 3 ນີ້ ພາດ 3 ນີ້ຈະເປັນອັນກ່ຽວກັບຊອບແວໂຕທີ່ເຮົາດາວໂຫຼດມາເນາະ ບໍ່ວ່າຈະເປັນຊອດໂຄດກ່ຽວກັບຮ້ານກາເຟ ມີຫຍັງຊອດໂຄດ ມີຫຍັງກ່ຽວກັບທີ່ວ່າເຮົາໄປດາວໂຫຼດຈາກອັນບ່ອນທີ່ວ່າເພິ່ນໃຫ້ດາວໂຫຼດເນາະ ແລ້ວກໍຂໍ້ມູນທີ່ວ່າໃນການພັດທະນາ ມັນຈະມີຂໍ້ມູນການລົງທະບຽນ ມີຫຍັງຕ່າງຢູ່ໃນນີ້ ມັນກໍຈະມີຢູ່ນີ້ ມັນນີ້ Book ເນາະ Book ບາດນີ້ຢູ່ນີ້ມັນຈະມີ Analysis ການອອກແບບວິເຄາະເນາະ ມັນຈະມີການອອກແບບ ASP.NET ມັນຈະມີບົດທີ 1 ຮອດບົດທີ 5 ມັນຈະມີຫຍັງເນາະ ການຂຽນໂປຣແກຣມ ASP.NET ມັນຈະມີບົດທີ 1 ຮອດບົດທີ 5 ເນາະ ມັນຈະມີເປັນສະໄລໃຫ້ເຮົາ ເຮົາສາມາດນຳໄປພັດທະນາເນາະ ເຮົາສາມາດນຳໄປພັດທະນາ. ອັນນີ້ກໍຄືເປັນ System Analysis ເຮົາກໍການອອກແບບລະບົບເນາະ ເຮົາກໍສາມາດ ຈະມີ ເຮົາກໍຈະມີອັນເນາະ ເຮົາສາມາດນຳໄປອັນການພັດທະນາເນາະ ກໍຈະມີພາສາ C ພາສາ C ກໍມີ ເຮົາຈະຂຽນໂຄດໄປໄດ້ເນາະ ວ່າເຮົາເອົາເອກະສານນີ້ໄປແລ້ວ ເຮົາກໍສາມາດນຳໄປພັດທະນາ ຫຼືວ່າເຮົາໄປຂຽນໂປຣແກຣມ ສາມາດໄດ້ແລ້ວເນາະ. ເຮົາກໍດາວໂຫຼດດິຈິຕອນເນາະ ກໍຈະມີ HTML HTML ນີ້ເຮົາກໍຈະມີບົດຫຍັງໄປເນາະ ຈະມີ PHP PHP ນີ້ກໍຈະມີບົດທີ 1 ຮອດບົດທີ 2 ບົດທີ 1 ຮອດບົດທີ 12 ເນາະ ຈະມີກ່ຽວກັບ PHP ມາແຕ່ໃສ ການພັດທະນາ PHP ການຄອນຟິກ PHP ມັນມີຫຍັງແດ່ ການລົງ ການຂຽນໂຄດ PHP ໃນເບື້ອງຕົ້ນມັນມີຫຍັງແດ່ເນາະ ມັນກໍຈະມີເອກະສານທີ່ເຮົາປະກອບຢູ່ໃນນີ້ ມັນຈະມີການຕິດຕັ້ງ ຫຼືວ່າການຂຽນໂຄດ ຂຽນຫຍັງຕ່າງໆນີ້ ວິທີຂຽນໂຄດ ວິທີຣັນ ແລ້ວເຮົາຂຽນແນວໃດ ເຮົາກໍສາມາດເອົາໄປພັດທະນາໄດ້ເນາະ. ຢູ່ໃນນີ້ຈະມີບົດພາດ 1 ພາດ 2 ມັນກໍຈະມີເນາະ ພາສາ SQL SQL ເຮົາກໍສາມາດເປັນຄຳສັ່ງຂອງ SQL ກໍຄືຄຳສັ່ງຂອງພື້ນຖານໃນການໃຊ້ຄຳສັ່ງດຶງຂໍ້ມູນອອກຈາກຖານຂໍ້ມູນຫຍັງຕ່າງເນາະ ມັນກໍຈະມີຕົງນີ້ ຂໍ້ມູນເບື້ອງຕົ້ນ SQL ພາສາ SQL ເນາະ. ແລ້ວກໍຈະມີ VB VB ນີ້ກໍຈະມີໝົດ ການຕິດຕັ້ງ VB ມັນມີຫຍັງແດ່ເນາະ ການຕິດຕັ້ງ VB ມັນມີຫຍັງແດ່ນີ້ເນາະ ການຕິດຕັ້ງ VB ມັນ ການພັດທະນາ VB ມັນມີຫຍັງແດ່ ການຂຽນ VB ການອອກແບບຟອມ ການມີຫຍັງຕ່າງເນາະ ເຮົາສາມາດ ໃນ ນີ້ໄດ້ ເຮົາສາມາດນັ້ນເນາະ ເຮົາສາມາດການອອກແບບອັນນີ້ແນວໃດ ມັນກໍ ເຮົາກໍເຮັດໄປຕາມນັ້ນ ເຮົາກໍສາມາດຂຽນໂປຣແກຣມໄດ້ລະເນາະ. ບັດນີ້ Book and Android ນີ້ ມັນຈະມີເວົ້າເລື່ອງກ່ຽວກັບ Android ເນາະ Android ມັນກໍເວົ້າເລື່ອງການພັດທະນາ Android ພັດທະນາແອັບເທິງໂທລະສັບມືຖືເນາະ ມັນກໍຈະມີການໃສ່ຮູບພາບ ວິດີໂອ ຫຍັງຕ່າງ ມັນກໍຈະມີໝົດນີ້ ມັນຈະເປັນພາສາລາວ ແລ້ວເຮົາກໍເຮັດຕາມນັ້ນເນາະ ເຮົາຂຽນ ເຮົາກໍສາມາດມີສະປີດ ການອອກສຽງເນາະ ການອອກສຽງຫຍັງຕ່າງ ເຮົາກໍສາມາດຂຽນໂຄດຕາມນີ້ ມັນຈະມີຄູ່ມືຕຳລາການພັດທະນາ. ນີ້ເຮົາລອງມາທົດລອງເບິ່ງໂປຣແກຣມເນາະ ໂປຣແກຣມຢູ່ໃນນີ້ ຂ້າພະເຈົ້າເອົາທົດລອງມາໜຶ່ງ ໂປຣແກຣມຮ້ານມິນິມາດເນາະ ຮ້ານມິນິມາດກັບຮ້ານອັນຄອມເນາະ. ອັນນີ້ຈະແມ່ນຊອດໂຄດເຮົາເນາະ ຊອດໂຄດເຮົາທີ່ວ່າຂ້າພະເຈົ້າເອົາໃຫ້ຫັ້ນເນາະ ສາມາດເອົາໄປພັດທະນາ ປະຍຸກໃຊ້ໃນໂປຣແກຣມເນາະ ຄືວ່າສາມາດເອົາໄປພັດທະນາ ແມ່ນຊອດໂຄດມັນມີຢູ່ນີ້ ເຮົາຂຽນແບບໃດເນາະ ຄືວ່າເຮົາຈະພັດທະນາມັນ ເບິ່ງໜ້າຕ່າງມັນເນາະ ໜຶ່ງ ສອງ ສາມ ສີ່ ເນາະ ໜຶ່ງ ສອງ ສາມ ສີ່ ມັນກໍຈະມີໂປຣແກຣມເນາະ ມັນຈະເປັນລະບົບສະມາຊິກ ສະມາຊິກ ລະບົບສັ່ງຊື້ສິນຄ້າເນາະ ຮັບສິນຄ້າເຂົ້າສັ່ງ ສັ່ງຊື້ຕໍ່ອາຍຸເນາະ ມັນມີລະບົບການຂາຍ ມີເຊົ່າສິນຄ້າ ມີຄືນສິນຄ້າເນາະ ເພີ່ມສິນຄ້າ ນີ້ ເຮົາສາມາດແປງແກ້ໄຂໂປຣແກຣມເຮົານີ້ເລີຍເນາະ ໂປຣແກຣມຮ້ານມິນິມາດ ຮ້ານຂາຍເຄື່ອງທົ່ວໄປເນາະ. ບັດນີ້ເຮົາມາເບິ່ງເລື່ອງໂປຣແກຣມກ່ຽວກັບຂາຍຄອມພິວເຕີ ແອັດມິນ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ມັນກໍຈະມີລະບົບຂາຍຄອມເນາະ ຂາຍຄອມນີ້ມັນຈະມີຊຳລະຄ່າງວດ ມີຂາຍເປັນງວດຫຍັງຕ່າງ ມີຂາຍສັ່ງຊື້ສິນຄ້າ ມັນຈະມີຫຍັງເນາະ ລະບົບການຂາຍ ລາຍງານການຂາຍ ລະບົບຫຍັງ ສິນຄ້າ ມີຫຍັງ ຮັບສິນຄ້າເຂົ້າສັ່ງເນາະ. ອັນນີ້ນະເປັນລະບົບຂາຍຜ່ອນ ຊຳລະຄ່າງວດ ສິນຄ້າເນາະ ຈະມີລະບົບຂໍ້ມູນການຂາຍ ລາຍການການຂາຍເນາະ ຍອດລູກຄ້າຕິດໜີ້ ຊຳລະ ມີຫຍັງແດ່ເນາະ. ດຽວເຮົາມາເບິ່ງລະບົບສ້ອມແປງ ສ້ອມແປງນີ້ເຮົາກໍຈະດຶງມາຈາກພຸ້ນເລີຍເນາະ ຈະດຶງມາຈາກເລີຍເນາະ ວ່າເຮົາຈະແປງຫຍັງ ມີຮູບ ເຮົາກໍເອົາຮູບມາໃສ່ເນາະ ບໍ່ມີເຮົາກໍໄດ້ແປງຫຍັງ ເຮົາກໍບັນທຶກ ເຮົາກໍໃສ່ລາຄາແມ່ນ ລາຄາ 50 ພັນເນາະ ເຮົາສາມາດເບິ່ງລາຍຮັບລາຍຈ່າຍ ເຮົາສາມາດເບິ່ງໄດ້ ເຮົາພິມບິນ ເຮົາພິມບິນອອກມາກໍໄດ້. ຕົວນີ້ມັນຈະເປັນລະບົບຮ້ານຂາຍຄອມເນາະ. ນີ້ເຮົາມາເບິ່ງລະບົບຮ້ານຂາຍຄອມ ແລ້ວກໍຊອດໂຄດ ມັນກໍຈະມີຢູ່ນີ້ເນາະ ຊອດໂຄດມັນນີ້ ເປັນຟອມຢູ່ນີ້ ນີ້ຟອມຕ່າງໆມັນຢູ່ນີ້. ເຮົາມາເບິ່ງລະບົບຂາຍສົ່ງຂາຍຍ່ອຍ A B C ໜຶ່ງ ສອງ ສາມ ສີ່ ລະບົບລາຍການສິນຄ້າມີຫຍັງແດ່ ປະເພດນີ້ ຍາວໄປ ເປັນຫົວໜ່ວຍ ສິນຄ້າ ສັ່ງຊື້ສິນຄ້າ ສິນຄ້າເນາະ ຮັບສິນຄ້າເຂົ້າສັ່ງ ຍົກເລີກ ຈະມີລະບົບການຕ່າງໆເນາະ ເຮົາສາມາດນຳໄປພັດທະນາປະຍຸກໄດ້ເນາະ ກໍຄືວ່າເຮົາສາມາດເອົາໄປປະຍຸກໃສ່ ໃນການພັດທະນາລະບົບເນາະ ວ່າເຮົາຈະພັດທະນາລະບົບແນວໃດເນາະ. ແລ້ວຢູ່ໃນນີ້ມັນກໍຈະມີຫຼາຍໆໂປຣແກຣມເນາະ ໂປຣແກຣມຮ້ານຂາຍຊີດອກຊີດີ ອັນນີ້ແມ່ນເຮົາເຮັດເພື່ອວ່າເຮັດເປັນວິດີໂອເນາະ ເປັນລະບົບຂາຍຊີດີ ນີ້ມັນກໍຈະມີຊອດໂຄດ ລະບົບບຸກຊັອບເນາະ ຕິດຕໍ່ແອັດແຊັດ ຕິດຕໍ່ຫຍັງກໍມີເນາະ ຖານຂໍ້ມູນເປັນເອັສຄິວແອລເຊີເວີກໍມີ ຮ້ານຊີດີເຊັນເຕີເນາະ. ຖ້າໃຜຈະສົນໃຈສາມາດຕິດຕໍ່ໄດ້ເນາະ ນຳຕາມທີ່ເບີໂທທີ່ເຮົາໄດ້ກຳນົດໄວ້ຫັ້ນ.